ສະບາຍດີ ຍິນດີຕ້ອນຮັບເຂົ້າສູ່ Channel ໂດລາແບັກ. ຄລິບນີ້ຈະພາໄປງານສິລະປະທີ່ມີຊື່ວ່າ Art Way 2. ເຊິ່ງງານຈັດຂຶ້ນຢູ່ທີ່ສະພານເຊື່ອມລະຫວ່າງໄອເຕັກຕຶກເກົ່າກັບໄອເຕັກຕຶກໃໝ່ ຫຼືເອີ້ນວ່າຕະຫຼາດຣັນເວມາເກັດ. ເປັນບ່ອນຂາຍເສື້ອຜ້າ, ຂາຍຂອງກິນ, ຂາຍຂອງທີ່ລະລຶກ ແລ້ວກະມີບ່ອນສະແດງຄວາມສາມາດ ບໍ່ວ່າຈະເປັນງານ K-pop, cosplay ຫຼືວ່າຮ້ອງເພງ, ເຕັ້ນຫຍັງຕ່າງໆ. ແລ້ວມື້ນີ້ກໍຈະເປັນງານເພັ້ນຝາແຂ່ງກັນ ມີຢູ່ສີ່ທີມ ເຊິ່ງທີມເຮົາມີຊື່ວ່າ A2D ແລະນີ້ກໍແມ່ນສະມາຊິກຂອງເຮົາ ຄົນແລກຜູ້ຍິງ ອາລີ ຄົນທີສອງ ດີດີ ຄົນທີສາມ ໂດລາ. ຮູບທີ່ວາງໂຊຢູ່ນີ້ແມ່ນຮູບທີ່ເຂົາເຈົ້າແຂ່ງໃນງານກ່ອນ ທີ່ມີຫົວຂໍ້ວ່າ Unicorn ເຊິ່ງຮູບນີ້ແມ່ນຮູບທີ່ຊະນະເລີດ. ມື້ນີ້ກໍແມ່ນແຂ່ງເພັ້ນຝາຄືກັນ ແຕ່ຫົວຂໍ້ເຮົາແມ່ນຫົວຂໍ້ຄົນປ່າ. ສາມຄົນເຮົາກະລົມກັນໄປລົມກັນມາວ່າຊິແຕ້ມອອກມາແນວໃດ ກະຊອກຂໍ້ມູນມາ ເອົາຈັ່ງໃດດີ ແຕ້ມຈັ່ງໃດດີ ສຸດທ້າຍກໍອອກມາເປັນຢ່າງທີ່ເຫັນນັ້ນແຫຼະ ຈັກໜ້ອຍກໍເຫັນ. ກຳມະການໃຫ້ເວລາປະມານແຕ່ 2 ໂມງຫາ 7 ໂມງ ໃຊ້ເວລາ 6 ຊົ່ວໂມງນີ້ແຫຼະ. ກ່ອນເພັ້ນຝາເຮົາກໍມາວອມໂດຍການແຕ້ມສີໄມ້ກັນກ່ອນ ຮູ້ສຶກວ່າ ເບິ່ງຈາກພາບ. ນີ້ແມ່ນຜົນງານຮູບແຕ້ມໃນງານຜ່ານໆມາ ເຊິ່ງໃຜມັກການແຕ້ມຮູບກໍສາມາດມາແຕ້ມຮູບ ຫຼືວ່າມາແຂ່ງກໍໄດ້ ຫຼືຕິດຕາມເຟສບຸກຂອງອ້າຍ ຟູຟູ ໄອດອລອິນດີ້ ເພາະລາວຈະຈັດງານແບບນີ້ເລື້ອຍໆເລີຍ. ຮອດເວລາເພັ້ນສີກັນແລ້ວ ເຊິ່ງເຮົາມີຢູ່ສີ່ທີມ ເຊິ່ງທາງກາງບໍ່ແມ່ນເດີ. ແລະແລ້ວພາລະກິດເຮົາກໍສຳເລັດລົງໄປດ້ວຍດີ ດ້ວຍພື້ນທີ່ທີ່ສະອາດຈົບງາມຕາ. ເປັນແນວນີ້ແຫຼະ ເດັກສິນກະສະອາດໜ້ອຍໜຶ່ງຫັ້ນນະ ບໍ່ເວົ້າຫຍັງຫຼາຍ. ກ່ອນຕັດສິນ ກຳມະການກະຈະອອກມາຄອມເມັນຮູບແຕ່ລະທີມວ່າ ຮູບແຕ່ລະທີມນັ້ນແຕ້ມຖືກຫຼັກການບໍ່ ມີເຕັກນິກແນວໃດ. ເຊິ່ງຮູບພວກເຮົາ ກຳມະການວ່າເຮັດຖືກໃນຫຼາຍໆຂໍ້ ແຕ່ມາພາດຢູ່ທີ່ການຕັດເສັ້ນຍັງບໍ່ລະອຽດ. ເຊິ່ງພວກເຮົາກະຍອມຮັບວ່າພວກເຮົາຍັງບໍ່ໄດ້ຕັດເສັ້ນຮູບ ເພາະວ່າເວລາມັນບໍ່ທັນ. ແຕ່ລະທີມກໍນຳສະເໜີຮູບຄົນປ່າທີ່ມີຄວາມໝາຍ ແລະ ຄວາມງົດງາມທຸກຮູບອີ່ຫຼີ ແລະ ຮູບທີ່ຊະນະເລີດໄດ້ແກ່ A2D. ສຸດທ້າຍນີ້ຢາກຂອບໃຈອ້າຍຟູຟູທີ່ຈັດງານແບບນີ້ຂຶ້ນມາ, ຖືວ່າເປັນງານທີ່ດີເລີຍແຫຼະ ເພາະເຮັດໃຫ້ພວກເຮົາໄດ້ມີພື້ນທີ່ໃນການສະແດງຄວາມສາມາດ. ກັບບ້ານ ຝົນຕົກ. Coming, coming soon.